ຄັນຝົນຕົກຍັງຮູ້ເອີ້ນ ກົບກິນເດີນຍັງຮູ້ອີ່ມເດ້ອ້າຍ. ບາດວ່າສາວເມືອງວັງອ່າງຄຳ ນ້ອງນີ້ນາຄິດຮອດອ້າຍ ມີມື້ຊິອີ່ມເປັນ ມີມື້ຊິອີ່ມເປັນເດ້ນໍ. ເຈົ້າ ສະບາຍດີ. ຂ້ານ້ອຍຊື່ ແລນດີ ສີສຸພອນ ເປັນນັກຮ້ອງທາງເມືອງວິລະບູລີ ແຂວງສະຫວັນນະເຂດ ເປັນສາວຜູ້ໄທແທ້ໆເລີຍເນາະ. ທີ່ມາເປັນນັກຮ້ອງນັກສິລະປິນນີ້ກໍຄືຍ້ອນຄວາມມັກຄວາມຮັກເນາະ, ແຕ່ວ່າມາເລີ່ມເປັນສິລະປິນໃນປີ 2017 ເນາະ. ເພງທຳອິດທີ່ໄດ້ປ່ອຍໄປກໍຄືເພງສາວວິລະບູລີຍັງຄອຍ. ທີ່ຢາກເປັນນັກຮ້ອງນີ້ກໍຄືຕັ້ງແຕ່ນ້ອຍໆ ເພິ່ນຍ້ອນຄວາມຮັກຄວາມມັກເນາະ, ແຕ່ວ່າບໍ່ໄດ້ມີໂອກາດ ຈຶ່ງໄດ້ມາເປັນຕອນປີ 2017 ເພາະວ່າເຮົາຢູ່ຊຸມຊົນເມືອງບ້ານນອກບ້ານນາ ໂອກາດຍາກທີ່ຈະໄດ້ເຈີທີ່ແບບໂອກາດດີໆ ຫຼືວ່າໄດ້ເຈີບັນດາຄູອາຈານ ແລະ ຊິມີຫ້ອງອອກຫ້ອງອັດອີ່ຫຍັງຈັ່ງຊີ້ເນາະ. ກໍຄືຍ້ອນຄວາມມັກກໍເລີຍແບບພະຍາຍາມ ເມື່ອມີໂອກາດໄດ້ອອກມາສູ່ໃນເມືອງ ແລ້ວກໍເລີຍພະຍາຍາມຄົ້ນຄວ້າຫາ ກໍເລີຍໄດ້ມາເຈີບັນດາຄູອາຈານຕ່າງໆ ບໍ່ວ່າຈະເປັນອາຈານດອກເພັດ ແດນຈຳພອນເນາະ, ເພິ່ນກໍຊິມີວິທີການສອນໃນການຮ້ອງເພງນັ້ນໂນ່ນນີ້ ແນະນຳຫຼາຍຢ່າງ, ກໍເລີຍໄດ້ມີບົດຮຽນເກັບເລັກເກັບນ້ອຍມາພັດທະນາໂຕເອງ. ແລ້ວກໍໄດ້ມີຜົນງານເພງ ປັດຈຸບັນກໍມີຫຼາກຫຼາຍຜົນງານເພງ ບໍ່ວ່າຈະເປັນລຳພູໄທ ສາວເມືອງວັງອ່າງຄຳຍັງຄອຍເນາະ, ຕອນນີ້ກໍ 2 ລ້ານກວ່າວິວ ແລະ ເພງທີ່ຫຼາຍທີ່ສຸດແມ່ນເພງໂຄເວີຂອງເອື້ອຍແສງດາວີເນາະ, ເປັນຜົນງານເພງນ້ຳໃຈສາວລາວໃຕ້ ຕອນນີ້ 16 ລ້ານວິວແລ້ວເນາະ, ກຳລັງກ້າວເຂົ້າໄປສູ່ 17 ລ້ານວິວ. ສ່ວນຫຼາຍກໍຊິເປັນລູກທຸ່ງບ້ານນາ ຫຼືວ່າໝໍລຳເຮົານັ້ນເອງເນາະ. ຖະໜັດທີ່ສຸດກໍແມ່ນພຸ້ນແຫຼະ ທາງລຳພູໄທເນາະ, ເປັນຄົນພູໄທແທ້ໆ ກໍເລີຍຖະໜັດທາງນັ້ນເນາະ. ຜົນງານເພງກໍຮ້ອງໄດ້ຢູ່ ແຕ່ວ່າຝາກໄປເບິ່ງຜົນງານໄດ້ເນາະ, ຫຼາກຫຼາຍຜົນງານເພງ. ເຄີຍໄປປະກວດ ແຕ່ກະບໍ່ໄດ້ເຖິງຮອດລອບຊະນະເລີດ ຫຼືອີ່ຫຍັງນຳເພິ່ນເນາະ, ຍ້ອນວ່າປະສົບການເຮົາບໍ່ມີ ແລະ ເທັກນິກໃນການຮ້ອງເຮົາກໍບໍ່ມີ, ມີແຕ່ຄວາມມັກໃນໃຈຊື່ໆນີ້ແຫຼະ, ຮ້ອງໄປຊື່ໆເນາະ. ຮ້ອງກໍຕາມພາສາບ້ານນອກບ້ານນາເຮົາຫັ້ນແຫຼະ. ແລ້ວກະຕອນຢູ່ບ້ານຮຽນປະຖົມມັດທະຍົມກໍຊິເປັນນັກຮ້ອງປະຈຳຫ້ອງເນາະ, ເພິ່ນເອີ້ນວ່າຫົວໜ້າວັນນະຄະດີ ຕະຫຼອດຕັ້ງແຕ່ ປ.3 ຈົນຮອດ ມ.6 ເລີຍເນາະ. ແລ້ວກະຊິມີການໄປປະກວດຕາມພາສາບ້ານນອກແບບເມືອງຕໍ່ເມືອງຫັ້ນນະ, ກະຊິມີບາງເມືອງກະໄດ້ລາງວັນທີ 1 ມາແດ່ ລາງວັນທີ 2 ແດ່. ກະຄາວນັ້ນກໍ ໂອ້ຍ ໄດ້ເງິນລາງວັນແບບວ່າເງິນແສນກີບ ກໍດີໃຈສຸດໆແຫຼະ. ໄດ້ປຶ້ມມາບໍ່ ໄດ້ເສື້ອກັນໜາວບໍ່ ຈັ່ງຊີ້ນະ. ທຸກມື້ນີ້ຖາມວ່າເກັ່ງບໍ່ ກະບໍ່ໄດ້ເກັ່ງປານໃດເນາະ, ກະຍັງຕ້ອງໄດ້ຝຶກຝົນຫຼໍ່ຫຼອມ ແລະ ຮຽນຮູ້ໄປເລື້ອຍໆເນາະ. ກະຖືວ່າຖ້າເບິ່ງຄືນຫຼັງໄປ ກະຮູ້ສຶກວ່າໂຕເອງກະໄດ້ພັດທະນາຂຶ້ນໃນລະດັບໜຶ່ງ. ຈັ່ງໃດກະຝາກພໍ່ແມ່ FC ສູ່ຄູ່ສູ່ຄົນເດີພີ່ນ້ອງເດີ, ຝາກສາວຜູ້ໄທ ແລນດີ ສີສຸພອນ ຄົນນີ້ໄວ້ໃນອ້ອມຈິດອ້ອມໃຈພໍ່ແມ່ພີ່ນ້ອງສູ່ຄົນແດ່ເດີ. ຂໍຂອບໃຈຫຼາຍໆ.